150 ເນາະ ສູງ 150 ພໍດີແລ້ວພີ່ນ້ອງເອີຍ. ສູງຫຼາຍມັນກໍອັນນີ້ໂພດ. ໂອ້ ນີ້ເລີຍ ສູງ 150 ຜັງລົງປະມານຈັກ 20 ເຊັນ ຫຼືວ່າ 15 ເຊັນນີ້ກໍພໍດີແລ້ວ. ຕິດຜ້າຫົ່ມ. ເອົາຕິດຜ້າຫົ່ມ. ຂຸດຝັ່ງນີ້ກໍໄດ້ດອກ. ເຮັດ ໜຶ່ງ ສອງ ເດ້ ຕິດຢູ່ດອກ. ໄປ ເອົາ ບາດນີ້ຫາໝ່ອງລົງ ສຽມ. ໂອ້ໂທ້ ພີ່ນ້ອງເອີຍເນາະ ອັນນີ້ແຫຼະເພິ່ນຮ້ອງວ່າ ແລ່ນໜ້າແລ່ນຫຼັງ ແລ່ນໜ້າບັດເບິ່ງທາງນັ້ນ ຫຼັງບັດມາທາງນີ້ ບາດນີ້ບໍ່ທັນຊ້ຳເວລາເພິ່ນເອົາລົງ ພີ່ນ້ອງເອີຍເນາະ. ໂອ້ ເນາະ ເອົາ ແຕ່ວ່າກະຕາມທີ່ເຮົາສັ່ງ ເຮົາພູດເຮົາຄຸຍ ເຮົາແຈ້ງໄວ້ມື້ວານນີ້ເນາະ ພີ່ນ້ອງເນາະ ມາສົ່ງຮຽບຮ້ອຍແລ້ວເສົາ. ອໍ ສູງເທົ່າໃດນີ້ເນາະ 150 ເນາະ ສູງ 150 ພໍດີແລ້ວພີ່ນ້ອງເອີຍ. ສູງຫຼາຍມັນກໍອັນນີ້ໂພດ. ໂອ້ ນີ້ເລີຍ ສູງ 150 ຜັງລົງປະມານຈັກ 20 ເຊັນ ຫຼືວ່າ 15 ເຊັນນີ້ກໍພໍດີລະ. ອັນນີ້ ໂອ້ ແຂງປົກເລີຍນີ້ເນາະ ເສົາເກົ່າເດ້ນີ້ ແຂງຄັກເດ້ນີ້. ໂອ້ ເນາະ ອັນນີ້ຕ້ອງຖາມທາງອັນອາເຈືອງແຫຼະນີ້ພີ່ນ້ອງ ເພາະວ່າຈັກມາສົ່ງຈັກໂມງອັນນີ້ເນາະ. ຕອນເພິ່ນມາສົ່ງນີ້ເຈົ້າຢູ່ຢູ່ບໍ່? ຍັງບໍ່ເມືອ. ເຈົ້າມາແຕ່ສວນບໍ່ເຈົ້າກະ? ໂດຍ. ໂອ້ ມີແຕ່ນ້ອງຮັງໄດ້ຢູ່ນີ້ເນາະ. ວ່າລະ ເພິ່ນມາສົ່ງແຕ່ເຫິງແລ້ວບໍ່? ບໍ່ ບໍ່ເຖິງປານໃດ. ຫາກະເມືອກິນນີ້ບໍ່? ເອົາຊະພີ່ນ້ອງເນາະ ດຽວພໍດີວ່າເຮົາຫາກະມາແຕ່ພຸ້ນລະ ບ້ານອາດອນກິນນີ້ກະພີ່ນ້ອງເນາະ ແລ້ວມາຕິດເຂົ້າມາພີ້ກະຈະມາພູດມາຄຸຍເລື່ອງທາງເສົານີ້ພໍດີເລີຍເນາະພີ່ນ້ອງເນາະ. ແລ້ວກະມີເພີ່ມເຕີມນຳອີກເນາະ ສຳລັບທາງເລື່ອງຂອງທາງນ້ອງຮັງ ຫຼືວ່າແມ່ປຸ້ງນີ້ແຫຼະພີ່ນ້ອງເອີຍ ກ່ຽວກັບສຸຂະພາບທາງຜູ້ຍິງເນາະ. ເອົາ ດຽວພູດດຽວຄຸຍນຳກັນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສຸຂູສຸຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ກັບພໍ່ນ້ອງເປວເນາະພີ່ນ້ອງເນາະ. ເອົາ ອັນນີ້ກະທາງຕົວນີ້ແລ້ວນີ້ ຈຳເປັນແລ້ວບາດນີ້ພີ່ນ້ອງ ເພາະເຮົາເຮັດທາງປະຕູຕົວນີ້ແລ້ວ ຊິໃຫ້ທາງອາເຈືອງ ພ້ອມເບິ່ງນຳກັນຕອນນີ້ເລີຍ ຊິໄດ້ໂຍກຍ້າຍຕົ້ນມ່ວງນີ້ຫຼາຍໆ ບໍ່ລອດແລ້ວບາດນີ້. ໂດຍ. ຫາໝ່ອງລົງໝ່ອງພຸ້ນແຫຼະ ໝ່ອງບຸມພຸ້ນຫັ້ນກໍໄດ້ເນາະ. ໂດຍ. ຊິໄດ້ ເພາະວ່າອັນນີ້ພີ່ນ້ອງເອີຍ ນີ້ ມັນອັນນັ້ນຢູ່ດອກ ເຮົາຂຸດກວ້າງໆເອົາເນາະ. ໂດຍ. ຂຸດກວ້າງໆເອົາ ແລ້ວກໍຫາໝ່ອງລົງກໍງ່າຍຢູ່ດອກ ມັນຍັງບໍ່ທັນໄດ້ອັນນີ້ປານໃດດອກ. ທາງປະຕູນີ້ ເອົາອອກມາປະມານ 3 ແມັດ 50 ເນາະ 3 ແມັດ 50 ເຊັນ. ໂດຍ. ຖ້າວ່າ 4 ແມັດນີ້ມັນກວ້າງໂພດພີ່ນ້ອງ ເອົາ 3 ແມັດ 50 ນີ້ແຫຼະ ພໍດີງາມສຳລັບທາງເດີ່ນເຮືອນນ້ອງເພິ່ນ ທາງປະຕູເຂົ້າເນາະ. ເພາະວ່າຫຼາຍຄູ່ຫຼາຍຄົນພີ່ນ້ອງກໍວ່າເອົາຈັກ 4 ແມັດ ກໍ 4 ແມັດກໍໄດ້ພີ່ນ້ອງ ແຕ່ວ່າມັນກວ້າງໂພດຫັ້ນນະເນາະ. 3 ແມັດ 50 ນີ້ແຫຼະພໍດີ. ຖ້າເທື່ອອະນາຄົດທາງນ້ອງເພິ່ນມີລົດລາງ ຫຼືວ່າ ໂອ້ຍ ບໍ່ແນ່ເລີຍພີ່ນ້ອງເນາະ ເປັນເຖົ້າແກ່ມາໂລດ ໂອ້ຍ ໂຊກຊັ້ນລວຍ ຫຼົມພໍດີແລ້ວກະບະ ທາງອອກທາງເຂົ້າ ແຕ່ວ່າລົດ 10 ລໍ້ນີ້ເຂົ້າບໍ່ໄດ້ແລ້ວ ຕຳເຮືອນບໍ່ດີ. ໂດຍ. ເນາະ ນັ້ນແຫຼະເນາະ ກະເຮົາເວົ້າເຖິງອະນາຄົດພີ່ນ້ອງ ມັນບໍ່ມີຫຍັງແນ່ນອນ. ຂະໜາດແຕ່ໜຶ່ງມານີ້ ເລື່ອງທີ່ດິນທີ່ທາງບ້ານເຮືອນຊານລານແປ້ນ ພາຍໃນບໍ່ພໍ 1 ປີຊ້ຳເນາະ. ອັນນີ້ຂຶ້ນກັບບຸນວາສະໜາທາງນ້ອງເພິ່ນ ທາງຄອບຄົວນ້ອງເພິ່ນຫັ້ນແຫຼະ ແລ້ວກໍ ພິກຜັນມາເລີຍບາດນີ້ພີ່ນ້ອງ ຈົນທີ່ເຮົາຮູ້ຈັກນຳກັນໃນຕອນນີ້ແຫຼະ ທີ່ດິນທີ່ທາງບ້ານເຮືອນຊານລານແປ້ນ. ຕອນທີແລກກໍນຶກວ່າຫ້ອງນ້ຳນີ້ວ່າຊິຈົບແລ້ວໃດ໋ພີ່ນ້ອງເອີຍ. ໂອເຄ ເອົາ ແລ້ວແຕ່ຕໍ່ໄປ ຖ້າວ່າມີເພີ່ມເຕີມມາກໍຈັ່ງຂຶ້ນກັບບຸນກັບນ້ອງເພິ່ນ ຈັ່ງວ່າກັນ. ປັກມາບໍ່ລັກຮົ້ວບາດນີ້ ອັນນີ້ແຫຼະພີ່ນ້ອງເອີຍເນາະ ມີລັກຮົ້ວມາເພີ່ມອີກ. ແຕ່ວ່າໂຕນີ້ນີ້ຊິໃຫ້ທາງນ້ອງເພິ່ນເຮັດເອງ ແລະກະຊິໃຫ້ຫາອີກຄົນໜຶ່ງມາຊ່ອຍ. ໂດຍ. ເນາະ ດຽວເຈົ້າຫາເບິ່ງເດີຫຼ້າເດີ. ໂດຍ. ຜູ້ທີ່ວ່າກະເປັນງານແດ່ຈັກໜ້ອຍເນາະ ໃຫ້ເພິ່ນ ແຕ່ວ່າຈ້າງກະຈ້າງບໍ່ຫຼາຍ ພໍໃຫ້ກິນນ້ຳກິນໃນຊ່ອຍກັນຫັ້ນແຫຼະເນາະ. ໂດຍ. ລອງຫາເບິ່ງເດີ. ໂດຍ. ຊິໄດ້ພັງໄດ້ຂຸດດຳເນີນການໄດ້ເດ້ພີ່ນ້ອງເອີຍເນາະ. ພາະວ່າເສົາເຮົາກໍມາແລ້ວ ລືມເນາະ ເພາະວ່າບໍ່ຊຽງວ່າຊິໃຫ້ເພິ່ນເອົາປູນມານຳອີກໄດ໋ ເອົາແຕ່ເສົາມາພີ່ນ້ອງ. ບໍ່ເປັນຫຍັງ ດຽວແກ່ມາທີຫຼັງກໍໄດ້ເນາະ ດຽວເຮົາໄລ່ເບິ່ງ. ເອົາ ໂອເຄ ບາດນີ້ເນາະ ດຽວ ໃຊ້ນ້ອງຮາງຢູ່ເທິງພຸ້ນບໍ່? ກິນເຂົ້າ. ດຽວຈັກໜ້ອຍເຈົ້າລົງມາພີ້ເດີ. ດຽວເຈືອງ ໂຕນີ້ແຫຼະ ກົກມ່ວງເຮົານີ້ແຫຼະ. ໂດຍ. ໂອ້ຍເນາະ ເອົາ ສະບາຍດີ. ໂອ້ ພີ່ນ້ອງເນາະ. ໂດຍ. ຫາກໍມາແຕ່ສວນ. ໂດຍ. ສວນທີ່ວ່າພາອ້າຍໄປຕອນນັ້ນບໍ່? ໂດຍ. ໄປຕັດຫຍ້າເນາະ. ໂດຍ. ປ້າ ເອົາ ຍົກຍ້າຍບາດນີ້ ຂຸດອອກກ່ອນ ເພາະວ່າມັນຕິດນີ້ແຫຼະ ທາງເຂົ້າເນາະ ເພື່ອອະນາຄົດມັນໃຫຍ່ ມັນຕັນທາງ. ເອົາໂລດລະ ກອກນ້ຳນີ້ບໍ່ເປັນຫຍັງດອກພີ່ນ້ອງ ມັນຢູ່ແຈຫຼັງຮົ້ວນີ້ພໍດີເລີຍ ບໍ່ເປັນຫຍັງ. ປະຕູກໍເຮັດປິດຢູ່ນີ້ ເຂົ້າໄປນີ້ແຫຼະ. ໂອ້ ອະນາຄົດຄັນວ່າໄດ້ລົດໄດ້ລາງດີ ຢ່າລືມມາໃດ໋. ໂດຍ. ເວະມາຖາມໄຖ່ກໍຖາມກັນນີ້ໄດ໋ເຮີ້ຍເນາະ. ໂດຍ. ຖືວ່າທີ່ດິນຢູ່ນີ້ນີ້ຄ້ຳຄູນໄດ໋ນີ້ພີ່ນ້ອງເອີຍເນາະ ຄ້ຳຄູນ ມີແຕ່ແນວຫຼັ່ງໄຫຼເຂົ້າມານີ້. ກໍບວກກັບນ້ອງເພິ່ນແດ່ຫັ້ນແຫຼະພີ່ນ້ອງ. ອັນວ່າຕໍ່ຕົວນັ້ນນະ ຂຸດອອກໂລດເດີ ເຈືອງເດີ. ຕໍ່ ນີ້ຂ້າງຫຼັງນະ ນີ້ນະ. ແມ່ນ ຂຸດແລ້ວກໍມ້າງອອກເລີຍໂລດ. ໂດຍ. ເພາະວ່າຕໍ່ມັນຢູ່ໜ້າເຮືອນຊານ ມັນບໍ່ຄັກປານໃດ. ເນາະ ຍັງບໍ່ທັນໄດ້ຮາກໃຫຍ່ປານໃດດອກເນາະ. ໂດຍ. ມາຮຽບຮ້ອຍເສົາພີ່ນ້ອງເນາະ. ອັນນ່າ ບິນເຂົາເຈົ້າຍັງບໍ່ທັນໄດ້ໃຫ້ບໍ່ນ້ອງຮາງ? ບິນລັກຮົ້ວນີ້ ຍັງເນາະ. ເອົາ ໃສ່ໄດ້ຈັງຫວະນຳກັນພີ່ນ້ອງ ແຕ່ວ່າຍິນເມື່ອວານນີ້ຄືວ່າ 120,000 ບໍ່ ຕົ້ນໜຶ່ງ ເທົ່າໃດແຫຼະ ເຈົ້ານັບເບິ່ງແລ້ວບໍ່ເຈືອງ ຈັກຕົ້ນ? ຮອດຢູ່ບໍ່? ຍັງ 26 ຍັງບໍ່ໄດ້ນັບ. ຍັງບໍ່? ໂດຍ. ມັນເປັນຮາກແລ້ວ. ເປັນຫຍັງດອກ ຮາກກັບມັນນັ້ນນີ້ດອກ ຕິດຢູ່ດອກ ບໍ່ສັບໄດ້ບໍ່ໄດ້ ເຮົາດຶງເອົາ ເຮົາຂຸດອ້ອມໆເອົາ ເພາະຮາກມັນຍັງບໍ່ທັນດອກ ເຮົາຄົ້ນນີ້ ເຮົາດຶງປຸດຂຶ້ນໂລດດອກ ມັນຂຸດຮອບໆນິດໜຶ່ງ. ອັນນີ້ທາງເອື້ອຍເນາະ ທີ່ເພິ່ນນີ້ແຫຼະເປັນເຈົ້າພາບ ອັນເສົານີ້ແຫຼະ ທາງເອື້ອຍເພິ່ນວ່າໃຫ້ທາງນ້ອງເພິ່ນເອົາອອກຊະວ່າຊັ້ນ. ແລ້ວກະພີ່ນ້ອງ FC ກະທີ່ຜ່ານມາກະນີ້ແຫຼະ ພີ່ນ້ອງຢາກໃຫ້ເອົາອອກ ສຸດທ້າຍກະເອົາ ບໍ່ລອດເນາະ. ໂດຍ. ຕອນທີແລກນີ້ເຈືອງວ່າໄວ້ນີ້ແຫຼະ ພໍມາເຖິງຂັ້ນນີ້ແລ້ວກະເຮັດຫຼັງຮົ້ວແລ້ວ ມັນຈຳເປັນແລ້ວບາດນີ້ ມັນມີ ໂດຍ ແນວບັງຄັບ ຖ້າເອົາໄວ້ນີ້ມັນກະຕັນທາງຫັ້ນແຫຼະພີ່ນ້ອງ. ດຽວເຮົາຈັ່ງຫາພຸ້ນລະ ໝ່ອງລົງພຸ້ນລະເນາະ ຂ້າງຫຼັງພຸ້ນ. ໂດຍ. ໄດ້ອີກດອກ ແຕ່ເສຍຢ່າງດຽວນີ້ແຫຼະ ນີ້ງົວກິນເນາະ. ໂດຍ. ຊິຫຼາຍເດ້ພີ່ນ້ອງ ໂອ້ ກຳລັງແຕກໃບ. ຕິງບໍ່? ເກັບຕິງງຸ້ຍໆເອົາ ແລ້ວກໍໄປໂຈມອັນນີ້. ໄດ້ບໍ່? ເອົາ ຂູດຮອບໆກ່ອນ. ຄືແຂງ. ຮະ ມັນຕິດອັນນັ້ນບໍ່? ຮາກອັນນັ້ນບໍ່? ມັນຕິດອັນນັ້ນ ຕິດຜ້າຫົ່ມ. ເອົາ ຕິດຜ້າຫົ່ມ. ຂຸດຝັ່ງນີ້ກໍໄດ້ດອກ. ສຽມອັນນັ້ນເປັນຫຍັງ? ເອົາ ເຄີຍນັ້ນຢູ່ດອກ ເຄີຍປູກຕົ້ນໄມ້ຕົ້ນຫຍັງຢູ່. ເປັນຫຍັງດອກ ກົກໄມ້ນະເຈືອງ ໄມ້ຕໍສັກນະ ຕັດອອກກ່ອນ ດຶງອອກກ່ອນ ແກະອອກກ່ອນ ໂຍມຫັ້ນນະ ມັນຈັ່ງໃສ່ໃໝ່. ມັນຍັງມີຢູ່ລະຫວ່າງເງົາດຳນະເນາະ. ໂດຍ. ຍັງຕິດຢູ່ເນາະ. ມັນກໍຄົວເອົາໃນຮາກ ມັນກໍຕ້ອງແຕກຢູ່ແລ້ວເນາະ. ໂດຍ. ເນາະ ສັບໂລດ ບໍ່ເປັນຫຍັງດອກ. ຮາກແກ້ວບໍ່ ຄືຮາກພອຍ? ເນາະ ເລື່ອງແລ້ວ ເຈັດ ໜຶ່ງ ສອງ ເດ້ ຕິດຢູ່ດອກ. ໄປ ເອົາ ບາດນີ້ຫາໝ່ອງລົງ ສຽມ ໄປ ດຽວອ້າຍຊິຖືກໍໄດ້. ໄປພຸ້ນແຫຼະ ໝ່ອງຫຼັງກະຕູບເຈົ້າພຸ້ນ ເລື່ອງ ຂ້າງຫຼັງບ້ານພຸ້ນ ຫຼັງກະຕູບພຸ້ນ ຫຼືວ່າໃຊ່ໝ່ອງກົກມ່ວງ ກົກອັນນີ້ບໍ່? ໝ່ອງນີ້ບໍ່? ໂດຍ. ແຕ່ວ່າມັນກາງເດ້ ບໍ່ໃຫ້ມັນກາງ. ຫຼັກຫົວນີ້ ຢູ່ນີ້ເປັນຫຍັງນີ້ ໃສ່ລຸ່ມນີ້ ນີ້ຫວາ? ເອີ ໂອ້ ໝາກແຕງເປັນໝາກລະບໍ່ນະ? ໂດຍ. ອໍ ຄັກດີນີ້. ໃສ່ ເອົາ ເຈົ້າລອງຫາເບິ່ງ ແຕ່ວ່າມຸມພຸ້ນນະບໍ່ໃສ່ຢູ່ແລ້ວ ເພາະວ່າມັນຊິໃສ່ກຳແພງ. ໂດຍ. ເອົາລອງເບິ່ງ ມາວາງໄວ້ກ່ອນ. ອ້າຍຄິດວ່າໝ່ອງນີ້ແຫຼະ ໝ່ອງນີ້ ໝ່ອງນີ້ ໝ່ອງນີ້ຫວາ? ໝ່ອງສຸດໝ່ອງນີ້ແລ້ວລະນີ້. ໂດຍ. ເພາະວ່ານີ້ດັກແລນນີ້ມັນກະດຶງມານີ້ ແລ້ວກະນີ້ເດ້ ມັນຫ່າງຈາກດັກແລນມານີ້ປະມານແມັດໜຶ່ງເນາະ. ໂດຍ ນີ້ແຫຼະ ນີ້ພໍດີແລ້ວ ອະນາຄົດກະຖົມນີ້ກະພໍດີ. ໂດຍ. ດຶງມາຖົມນີ້. ໂອ້ ເນາະ ໝາກແຕງອັນນີ້ຂຽວເນາະ. ໂດຍ. ໂອ້ ຫຼາຍແທ້ເນາະ. ໂອ້ ຊິໄດ້ປິດ ພະລັກແຫຼະ ເອົາກິນ. ຮະ? ພະລັກກິນຕະຫຼອດເລີຍ. ໂອ້ ຄັກແລ້ວນີ້ເນາະ ມັນຂຽວງາມເນາະ ເອົາຂີ້ແວ້ຫຍັງມາໃສ່. ໂດຍ. ເອົາລົງນີ້ແຫຼະພີ່ນ້ອງເອີຍ ເຮົາຈັ່ງເອົາດິນມາຖົມ ດິນມາຖົມນີ້ ແລ້ວກໍຈັ່ງອັນນີ້. ແຄ່ນີ້ແຫຼະ. ນ້ອງໂອກວ່າລົດໃໝ່. ໂດຍ. ໂອ້ ບໍ່ໄດ້ລັບບັດນີ້ເນາະ. ໂດຍ. ຕາຍເນາະ ສົມໄປສ້ອມນີ້ເນາະ ເກືອບລ້ານປາຍໄປແລ້ວລາວກໍເນາະ. ໂດຍ. ແຊມນີ້ເບິດຫຼາຍຢູ່ ເກືອບ 2,000 ບາດ. ຍັງຫຼາຍເຕີບຢູ່ບໍ່ຫຍ້າເຈົ້າຕັດ? ຍັງຫຼາຍແຫຼະ ຫາກະຕັດມື້ນີ້. ເອົາ ນີ້ກະລ້າງຮົ້ວມາແລ້ວ ເຮົາກະຊິໄດ້ເລີ່ມຂຸດແລ້ວເນາະ. ໂດຍ. ຄ່ອຍຂຸດຄ່ອຍຝັງໄປຫັ້ນແຫຼະ ເພາະວ່າມັນວຽກຕົວນີ້ນີ້ເຮັດງ່າຍຢູ່ດອກ ມີແຕ່ວ່າເຈົ້າຫາຄົນໜຶ່ງເດີຫຼ້າເດີ. ໂດຍ. ຄົນທີ່ວ່າກ່ຽວກັບ ຖ້າວ່າເພິ່ນຮູ້ຈັກວຽກຕົວນີ້ນຳແດ່ຫັ້ນແຫຼະ. ໂດຍ. ຫາຄົນທີ່ມີປະສົບການກ່ຽວກັບຝັງຫຼັກຮົ້ວ ມັນເອົາຄົນມາທີ່ແບບບໍ່ຮູ້ນຳບັດ ຄືເວົ້າຫັ້ນແຫຼະເນາະ. ໂດຍ. ຢູ່ດີປານໄກ່ຕົກມ້າມູນ ພໍແຮງເລີຍ ຫຍຸ້ງອີກເດ້ ໄປມາໄດ້ຢືນເບິ່ງກັນນັ້ນຫົວ. ໂດຍ. ເປັນຫຍັງດອກເນາະ ດຽວວຽກຕົວນີ້ດຽວອ້າຍຊິເບິ່ງນຳຫັ້ນແຫຼະ ເບິ່ງນຳແລ້ວກໍໃຫ້ຄຳແນະນຳ ແລ້ວກໍເຮັດນຳກັນຫັ້ນແຫຼະ ໄປນຳກັນຄືແຕ່ເກົ່າເຮັດນັ້ນແຫຼະ. ໃສ່ ຍັງບໍ່ໄດ້ບໍ່? ໄດ້ແລ້ວຊັ້ນ. ໄດ້ແລ້ວເນາະ ດຽວຈັ່ງເອົານ້ຳມາຫົດ ເຮັດພົງໆ ບາດນີ້ເຈົ້າ ຕີຫົດ ຕີເຊາະໆໆ ເຂົ້າໄປຈັກໜ່ອຍ. ນີ້ຫວາ? ເອີ ແບບວ່າໃຫ້ອັນໝ່ອງຕີນພື້ນມັນກໍໄດ້ ໝ່ອງພື້ນມັນ ໝ່ອງຄ້າຍໆວ່າຮາກ ໃຫ້ມັນເຊາະໆເຂົ້າໄປນັ້ນຈັກໜ່ອຍ. ໂດຍ. ອັນນີ້ ເອີ ມັນຍັງກໍເປັນຮູນະ ຮູເກົ່າມັນ. ເອີ ຫານພໍດີເລີຍສະບາດນີ້ເນາະ. ໂດຍ. ແລ້ວຊະ ຫີນໂພນເດ້ຢູ່ນີ້ ງາມເດ້ນີ້. ໂດຍ. ອຸ້ຍ ໝົດ ໝົດເນາະ. ເອົາ ພໍແລ້ວບັດນີ້ເຈົ້າ ເຮັດ ເອົາໄປ ເອົາອັນກົກໄມ້ມາເລີຍບັດ. ໂອ້ຍເນາະ ເສຍດາຍເດ້ ຄັນງົວບໍ່ກິນນີ້ ຄັກແລ້ວ. ກົກໃຫຍ່ເດ້ ກົກນີ້ເດ້ນີ້ ງາມກວ່າຕົວນັ້ນ. ໂດຍ. ຖົມໆ ກັນແລ້ວກໍຈັ່ງເອົານ້ຳມາຫົດ ຫົດເຊົ້າຫົດແລງ. ໝາກມ່ວງນີ້ມັນມັກຖືກນ້ຳ. ໂດຍ. ຫົດ ພະຍາຍາມຫົດນ້ຳເລື້ອຍໆ ແລ້ວໃບມັນປົ່ງນະ ແປັບດຽວ ໃຫຍ່ໄວ. ເອົາ ດຽວບໍ່ແລ້ວເຈົ້າຈັ່ງເຮັດປຸງຕີໄປນີ້ກໍໄດ້. ອັນນີ້ ເອົານ້ຳຫົດແມ່ນີ້ເອົາ. ຫົດຊຸ່ມລົງນຳ ໃຫ້ມັນຊຶມລົງໄປລຸ່ມພຸ້ນ ແລ້ວຈັ່ງເຮັດຜົງກໍໄດ້. ໂດຍ. ເຮັດຕີວົງກອບເອົາ. ໂອເຄແລ້ວ. ເຢັນໆເນາະ. ໄປ ນີ້ ຕາມນັ້ນແຫຼະ. ມາເບິ່ງທາງນີ້ເຮົາເນາະ ອຸປະກອນມັດມາແບບນີ້ເລີຍບໍ່ນີ້? ໂດຍ. ແປນ ແປນ ສະໜັ່ນຫວັ່ນໄຫວໄປເລີຍແຖວນັ້ນເນາະ. ໂດຍ. ຈັກວ່າຈັກແຮງຊ້ຳ. ເອົາ ຖອດເກາະກ່ອນບາດນີ້ເນາະ ແລ້ວຄ່ອຍຕັດໄປເນາະ ເຮັດໄຮ່ກະ ໂດຍ ມືເດັກມືນ້ອຍ. ໃສ່ນ້ອງຮັງເດ້ ແລ້ວລະບໍ່? ລົງມາລຸ່ມພີ້ຢູ່. ໃສ່ກໍໄດ້ຮັງ ແຊງໄປໄດ້ເຈ້. ໄປ ລົງມາ ອັນເຈືອງມານັບເບິ່ງຢູ່ລະ ມີຈັກຕົ້ນ ເດີມ ຮອດດຽວບໍ່ 26 ເຊັກຂອງເບິ່ງກ່ອນ. 10 26. 26 ເນາະ. ໂດຍ. ໂອເຄ ສະບາຍນີ້. ດຽວນັ່ງນີ້ກ່ອນກໍໄດ້ ເອົາ ນີ້ນັ່ງຝັ່ງນີ້ກໍໄດ້ ນີ້ນ້ອງຮັງມານັ່ງນີ້ກ່ອນກໍໄດ້. ແລ້ວໄດ້ກິນເຂົ້າຮຽບຮ້ອຍແລ້ວ ຍິ້ມ ມາ ລົງມານັ່ງພີ້ກ່ອນ. ມັກແຕ່ລາວຍິ້ມນີ້ແຫຼະ. ໃຫຍ່ມາຊິບໍ່ແມ່ນເປັນອັນແປວວ່າຈັກເນາະ. ໂດຍ. ແກ້ມແດງຕ້ອງໆມາຈັກ. ຍັງລະຢາກນັ່ງນຳພໍ່ພຸ້ນນະ. ມາ ບໍ່ຢາກລົງເລີຍ. ເອີຍເນາະ. ມານັ່ງຂ້າງໆກັນພີ້ແຫຼະ. ເອົາ ຫຍັບມາ. ເອົາ ໂອເຄເນາະ. ໂດຍ. ຕາມນັ້ນແຫຼະ. ໃຊ່ ມັນມີສຽງແບບໃດນະ? ບໍ່ມີຖ່ານ. ຫາຖ່ານມາໃສ່ຈັ່ງດັງບໍ່? ໂດຍ. ເຮົາຢາກລົງແລ້ວ. ຄັນນັ່ງລົດນີ້ແມ່ນຕ້ອງໃຫ້ຍູ້ໂລດນະເນາະ. ຄັນໃຫ້ນັ່ງຫຼິ້ນຊີ້ກໍບໍ່ຢາກນັ່ງອີກນີ້ເນາະ. ໂດຍ. ຊ່ວງເວລາເພິ່ນອັນນີ້ເນາະ. ເອົາ ໂອເຄ ສະບາດນີ້ເນາະ ມາພູດຄຸຍເລື່ອງວຽກງານກ່ອນບາດນີ້ ຟັງນຳກັນ. ເລື່ອງເສົາເຮົານີ້ໂອເຄແລ້ວເນາະ. ໂດຍ. ມີແຕ່ວ່າດຽວເຮົາເຂົ້າມາແລ້ວຈັ່ງໄລ່ເບິ່ງ ແລ້ວກໍຂຸດໆບາດນີ້ເນາະ. ໂດຍ. ຂຸດຂຸມເອົາ ຝັງວ່າມັນສູງເຕ້ຍສ່ຳໃດເນາະ. ແຕ່ວ່າເສົານີ້ 150 ແມັດ. ໂດຍ. ຝັງລົງປະມານຈັກ 10 ເຊັນ ຫຼື 140 ກໍໄດ້ເນາະ. ໂດຍ. ປະມານນີ້ແຫຼະພີ່ນ້ອງ. ມັນມີຢູ່ 2 ແມັດ ເສົາ 2 ແມັດ 180 ແຕ່ວ່າມັນກະເຮົາເລືອກເອົາ ນີ້ກະໂອເຄແລ້ວພີ່ນ້ອງ. ຄວາມສູງນີ້ກະຖືວ່າເຮົາມີຕະຄົງຕະຂ່າຍອ້ອມນີ້ກະປອດໄພແລ້ວເນາະ. ໂອເຄແລ້ວ. ບາດນີ້ທາງນ້ອງຮັງ ເອົາອອກກ່ອນ ລາວຊິຂັດເວລາຂ້ອຍເວົ້າ ເວລາຂ້ອຍເວົ້າລາວຊິມັກຮ້ອງໃສ່ໂລດ. ເອົາຢູ່ນຳພໍ່ກ່ອນກໍໄດ້. ໂດຍ. ເນາະ ນ້ອງຮັງເນາະ ອັນນ່າ ພໍດີທາງເອື້ອຍໃຈດີທີ່ເພິ່ນຝາກກ່ອງປິດສະໜາມາສອງກ່ອງຫັ້ນເດີ. ໂດຍ. ບາດນີ້ເພິ່ນຝາກມາມື້ເຊົ້ານີ້ພີ່ນ້ອງ ທາງເອື້ອຍເພິ່ນຕິດຕໍ່ມາແຫຼະ ເພິ່ນຝາກຖາມ ຖ້າວ່າເຈົ້າໂອເຄນຳ ເພິ່ນກໍຊິອັນນີ້ນຳເນາະ. ໂດຍ. ກໍຄືໄປຕວດເດັກນ້ອຍ ຕວດຄັນ ໄດ້ຈັກເດືອນແລ້ວຫັ້ນນະ? ເຈົ້າຄິດວ່າຈັກເດືອນ? ໂອ້ໂຫ. ໄປຫາໝໍເຂົາກໍຖາມອີກເດ້ນີ້ວ່າ ໂດຍ ຈັກເດືອນແລ້ວນີ້? ຄືຈຸດປະສົງນະ ຄືທາງເອື້ອຍເພິ່ນຢາກໃຫ້ ອັນນ່າ ໃຫ້ອ້າຍນະມາຖາມເຈົ້າວ່າຢາກໄປຕວດເບິ່ງບໍ່ ໄປຕວດຄັນເບິ່ງວ່າຄົນນ້ອຍນີ້ເປັນແບບໃດແດ່ນະ. ໂດຍ. ຢູ່ໂຮງໝໍ ອັນນັ້ນກະ ຖ້າວ່າເຈົ້າໂອເຄແລ້ວກະ ເພິ່ນວ່າຊິໃຫ້ອ້າຍນີ້ພາໄປ. ໂດຍ. ເຈົ້າວ່າແນວໃດຊະ? ຢາກໃຫ້ພາໄປກວດເບິ່ງຢູ່ບໍ່? ຖາມເບິ່ງນຳກັນຫັ້ນແຫຼະ ທັງຄອບຄົວຊຸມເຈົ້າຫັ້ນແຫຼະ. ໄປ. ຮະ? ເຮົາຢາກໄປ. ຢາກໄປກວດເບິ່ງບໍ່? ໂດຍ. ເພາະວ່າຕັ້ງແຕ່ທ້ອງມານີ້ຍັງບໍ່ທັນໄດ້ກວດຈັກເທື່ອແມ່ນບໍ່? 2 ເດືອນນະບໍ່ ໄດ້ບໍ່? ແຕ່ຢູ່ກະຕູບພຸ້ນໃດ໋ ອ້າຍເບິ່ງນີ້ 2 ເດືອນປາຍເນາະ ຄືຊິເຂົ້າ 3 ເດືອນ. ແຕ່ວ່າຖ້າຊິໄປເອັກໂກ ອັລຕຣາຊາວພວກນີ້ ຍັງບໍ່ທັນໄດ້ເຫັນເພດ ຍັງບໍ່ເຫັນນັ້ນດອກ ເພາະວ່າປະມານເຕັມທີ່ນີ້ 5 ເດືອນປາຍ ຈັ່ງຊິເຫັນ. ໂດຍ ແຕ່ວ່າອັນນີ້ກະໄປຕວດໄປເຊັກເບິ່ງກ່ອນເນາະ. ໄປຕວດເບິ່ງໃນທ້ອງໃນຫຍັງຫັ້ນແຫຼະ ຕາມທີ່ທາງເພິ່ນແນະນຳມາ. ສະຫຼຸບແລ້ວກະໄປຢູ່ເນາະ. ໂດຍ. ເອົາ ສະດຽວອ້າຍຊິແຈ້ງບອກທາງພີ່ເພິ່ນ ແລ້ວກະຈັ່ງວ່າກັນບາດນີ້ເນາະ. ປ່ອຍໄປຊີ້ແຫຼະ ເດັກນ້ອຍມັນຊິໄດ້ແຂງແຮງ ມັນຈັ່ງຊິຍ່າງໄວ. ກໍເຊື່ອຢູ່ຫັ້ນ. ລຸກຢືນໄດ້ແຫຼະ ແຂງແຮງໄວຈັ່ງຊີ້ນະ. ເຊື່ອຢູ່ຫັ້ນເລີຍ. ອ່ະ ສະນັ້ນເນາະ ວຽກງານກໍຕາມນີ້ແຫຼະ ມີແຕ່ວ່າພວກໝູ່ເຮົາກໍໂຍກຍ້າຍອອກໄປແຫຼະ. ໂດຍ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະ ຝາກຂອບອົກຂອບໃຈທາງເອື້ອຍໃຈດີເນາະ. ໂດຍ. ເພິ່ນບໍ່ໃຫ້ອອກຊື່ປະສົງອອກນາມ. ລາຄານີ້ປະມານ 3 ລ້ານນ້ອຍໆນີ້ແຫຼະພີ່ນ້ອງ. ດຽວເບິ່ງບິນນຳກັນອີກເທື່ອໜຶ່ງ ວ່າເຂົາເຈົ້າບໍ່ໄດ້ເອົາບິນມາໃຫ້ເນາະ. ໂດຍ. ຖ້າລໍສະຫຼຸບຍອດນຳກັນເລີຍກໍໄດ້ ເພາະວ່າບໍ່ເຊີງຊິແກ່ປູນມາອີກຢູ່ເນາະ. ໂດຍ. ເອົາ ຫັ້ນແຫຼະເດີ ເອົາ ອວຍພອນອວຍໄຊໃຫ້ທາງເອື້ອຍເພິ່ນແດ່ເນາະ. ໂດຍ ຂອບໃຈທາງເອື້ອຍໃຈດີຫຼາຍໆເດີ ທີ່ມາສົມທົບສຳລັບ ຫຼັກຮົ້ວເນາະ ຫຼັກຮົ້ວ ບໍ່ວ່າຈະເປັນເຮືອນຊານ ລານແປ້ນ ດິນດອນຕອນຫຍ້າເດີ ກໍຖືວ່າຂອບໃຈທາງເອື້ອຍໃຈດີຫຼາຍໆເດີ ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ຢູ່ເຢັນເປັນສຸກເດີ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ໂອ້ຍ ເອົາ ທາງນ້ອງຮັງເນາະ ອັນນັ້ນ ຂອບໃຈເອື້ອຍໃຈດີຫຼາຍໆເດີ ຂໍໃຫ້ເອື້ອຍໃຈດີຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ແຕ່ນີ້ຕໍ່ໄປຂໍໃຫ້ລ່ຳລວຍກວ່ານີ້ອີກ ຂໍໃຫ້ລ່ຳລວຍເງິນທອງ ສາທຸ. ຂອບຄຸນທາງບ່າວຊຽງນຳ ເປັນສະພານບຸນຂອງນ້ອງ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ກໍແຕ່ນີ້ຕໍ່ໄປຂໍໃຫ້ລ່ຳລວຍເດີ ສາທຸ. ຂອບໃຈທາງບ່າວຊຽງຫຼາຍໆເດີ ແລ້ວກໍທີມງານບ່າວຊຽງ ແລ້ວກໍ FC ເບິດທຸກຄົນ. ໂດຍ. ກໍຖືວ່າຂອບໃຈຫຼາຍໆເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົງຈະເລີນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ໂດຍ. ໄປ ບາດນີ້ເນາະ ດຽວຈັ່ງຊີ້ ບາດນີ້ເນາະ. ໂດຍ. ດຽວຊິພາເຈືອງໄປທຳບຸນກ່ອນ ໄປວັດກ່ອນ. ໂດຍ. ເພາະລອບທີ່ແລ້ວນັ້ນນ້ອງເພິ່ນບໍ່ວ່າງ ລອບນີ້ນີ້ໜ້າຈະອັນນີ້ຢູ່ບາດນີ້ເນາະ. ໂດຍ. ຢູ່ວັດພູກວາງນີ້ເນາະ. ໂດຍ. ດຽວຊິໃຫ້ທາງນ້ອງເພິ່ນໄປປ່ຽນເສື້ອຜ້າໜ້າແພເນາະ ຊຸດໃໝ່ໆ. ໂດຍ. ໄປເບິ່ງນຳກັນພີ່ນ້ອງ. ດຽວຄລິບນີ້ເຮົາລາພີ່ລານ້ອງກ່ອນເນາະ. ໂດຍ. ເອົາ. ໂດຍ ສະບາຍດີ. ໂອ້ຍ ເອົາ ນ້ອງຮັງເອົາໄມ້ມາ. ໂອເຄ ໄປ ອັນນັ້ນເນາະ ໃຫ້ນ້ອງເພິ່ນ ເພິ່ນແຫຼະ ທາງເຈືອງໄປປ່ຽນເສື້ອຜ້າກ່ອນເນາະ. ໂດຍ. ເສື້ອຜ້າຊຸດໃໝ່ໆເລີຍວ່າເນາະ. ໄປເຮົາເນາະ ຖືວ່າມາຮຽບຮ້ອຍເດີເນາະ ຫຼັກກຳແພງຫຼັກຮົ້ວເຮົານີ້ແຫຼະພີ່ນ້ອງເອີຍເນາະ. ມີແຕ່ຕິດຕາມເບິ່ງນຳກັນ ບັດນີ້ຊິໃຫ້ທາງນ້ອງເພິ່ນດຳເນີນການເອງ ແລ້ວກໍໃຫ້ຫາຄົນອີກຄົນໜຶ່ງມາຊ່ອຍປະຄັບປະຄອງ ແລ້ວກໍບໍ່ຊຽງກໍຊິຄອຍເບິ່ງ ໃຫ້ຄຳແນະນຳທາງນ້ອງເພິ່ນເນາະ. ເຮັດເອງພີ່ນ້ອງເນາະ ບໍ່ຕ້ອງຈ້າງ ຄ່ອຍເຮັດໄປ ຄ່ອຍສຶກສາໄປ ຮຽນຮູ້ໄປ ມື້ລະເລັກມື້ລະໜ້ອຍເນາະ ດຽວກໍສຳເລັດ ດຽວກໍອັນນີ້ແຫຼະພີ່ນ້ອງເນາະ. ຕາງຫາປະສົບການເພື່ອອະນາຄົດນີ້ ເຮົາເປັນແລ້ວເຮົາບໍ່ຕ້ອງຈ້າງ ແລ້ວເຮົາເຜີໆນີ້ເຮົາເປັນຊ່າງ ແລ້ວເຮົາໄປເພິ່ນຈ້າງນີ້ ເຮົາສາມາດເຮັດໄດ້ເນາະ. ນີ້ເບິ່ງແຖວນີ້ທາງອະນາຄົດ ບາງເທື່ອເຮັດຮົ້ວເຮັດຫຍັງນີ້ຈ້າງນີ້ ຫ້ວຍ ສາມາດຮັບເໝົາໄດ້ເດ້ເນາະພີ່ນ້ອງເນາະ. ເອົາແຫຼະເນາະ ພູດຄຸຍນຳກັນໃນຄລິບນີ້ແດ່ເດີພີ່ນ້ອງເນາະ. ກໍຫຼາຍສິ່ງຫຼາຍຢ່າງຢູ່ເນາະ ດຽວເພີ່ມເຕີມຈັ່ງໃດກໍມີຫຍັງ ດຽວມາແຈ້ງພີ່ແຈ້ງນ້ອງໄດ້ຮັບໄດ້ຮູ້ນຳກັນອີກເນາະ ເຂດຂອງທາງເອື້ອຍເຈືອງ ແລ້ວກໍທາງນ້ອງຮັງເນາະ. ອັນນີ້ເປັນບຸນວາສະໜາຂອງທາງນ້ອງເພິ່ນ ແລ້ວກໍທາງຄອບຄົວນີ້ແຫຼະພີ່ນ້ອງເນາະ. ຕິດຕາມເບິ່ງນຳກັນຍາວໆເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ດຽວລໍພຸ້ນແຫຼະ ມາເບິ່ງນຳກັນ ສະຫຼຸບຍອດບິນວ່າເບິດເທົ່າໃດເນາະພີ່ນ້ອງເນາະ ສຳລັບທາງຫຼັກຮົ້ວຫຼັກກຳແພງ. ບາຍບາຍເດີພີ່ນ້ອງເດີ ສະບາຍດີ.